ະບາຍດີ ມື້ນີ້ສູ່ຂວັນອາສາ ເຂົາເຈົ້າກຳລັງພາກັນມັດແຂນ. ຕອນນີ້ເຮົາຈະມາເບິ່ງຄົນຂູດໝາກພ້າວເນາະ. ສາທຸ. ບໍ່ ຄົນຂູດໝາກພ້າວຢູ່. ຕອນນີ້ເຮົາກຳລັງກຽມຕັດຝ້າຍ ຖັກຝ້າຍເນາະ ໄວ້ຕັດເປັນຝ້າຍມັດແຂນ ເພື່ອໃຫ້ຄົນທີ່ມາອວຍພອນມາມັດແຂນໃຫ້ ເພື່ອຮັບເຂົ້າຮັບຂວັນກັບບ້ານກັບເມືອງ ຮີດຄອງລາວເພິ່ນວ່າ. ໂລກມັນປ່ຽນໄປ ລາງເທື່ອງາມແທ້ງາມມາ ມາແລ້ວຕາກໄວ້ສຽງປາກເຂົາຊື່ ສຽງປາກ. ປີ້ງຫົວຜັກບົ່ວ ປີ້ງຫົວຜັກບົ່ວໄວ້ໃສ່ນ້ຳເຂົ້າປຸ້ນ. ຕົ້ມແກງໂພນ ເປັນຕາແຊບບໍ່? ຂໍໃຫ້ມີມາໃນເຂດ ພວກໃຫ້ເປັນຕາມເທົ່າຫຼານ ພີ່ນ້ອງທັງຫຼາຍໝົດທຸກຄົນນີ້ ຄົນນີ້ຈະໄດ້ເປັນອັນຕະລາຍເຖິງທີ່ ຂໍໃຫ້ມັນຕົກລົງເປັນຮອດສະເພາະຄົນທີ່ໃນຄົນທາງອັນນີ້ ຫາຍສະເພາະທີສາມ ຫາຍທາງດ້ານທີສີ່ ຫາຍສະເພາະເມື່ອແລງກຳລັງ ຫາຍສະເພາະວ່າແລງກະຕ້ອງ ຫາຍສະເພາະພີ່ແລະນ້ອງຈາກວ່າຄົມ ຫາຍສະເພາະພີ່ຫົງແລະມາຂ້າ ຫາຍສະເພາະພີ່ປ້າແລະມາໂຮມ ຫາຍຢູ່ດີມີແຮງຕໍ່ໄປເນາະ ເມື່ອມີທາງໜ້າຢ່າມາຫຍັງທາງຫຼັງຢ່າບໍ່ແລ້ວເດີ ບໍ່ມີເຂົ້າວ່າ ຕາມຄວາມເອົາ ຕິກເອົາມາທາງນີ້ຕິກ ຫວ່ານໄປຈັ່ງຊີ້. 11 ແມ່ນ ເດັກໝາກໍຊິ ເປັນວັນມະຫາມຸງຄຸນສະຫຼາດການປາສາດສອງນັກຂັດຕະລຶກກອງວັນດີ ເປັນວັນທີ່ດີອາມຸດຕະໂສກດຳເນີນຈັກກະວານ ເປັນວັນພະຍາສັງຄະທານຂຶ້ນປີໃໝ່ໄຊສີສະຫວັດດີ ຊົມມາເຊີນພະສຸລິຍະພົງ ພະສຸລິຍະອາພົງລາສະມິ ມື້ນີ້ເປັນວັນດີ ຈະປາມາໄລໄປຕາມທີ່ເກົ່າ ເພື່ອມາເປັນເງົາໄປຍາມາຄອນເວລາ ຈະມາໄປສະດຸຊື່ນ ທີ່ບໍ່ຊື່ນສຳບານ ປານນາໄປມາເວລາໄດ້ກິນກາທ່ຽວ ຖ້າເບິ່ງຂວັນເອີ້ນບໍ່ມາຈັກເທື່ອ ເອົາແມ່ຕິກ ຂວັນນະຕິກ ຫວານລະແມ່. ເຈົ້າຈະໄດ້ມີກຳສະໂຫດ ໃຫ້ເຈົ້າໄດ້ສ້າງໂພທິສົມພານ ໃຫ້ເຈົ້າໄດ້ສ້າງສິນທານບໍ່ຂາດ ຜູ້ອະນາຄົດເປັນຄົນອາແສນຍົດສັກໄດ້ເຮືອ ບຸນກົງເກືອໄຊສະໝອນ ອັນເອວະດີວິເສດ ຕັ້ງແຕ່ເຂດພະເຈົ້າສີສຸດໂທ ເປັນພະປິດຕາ. ວາມະເຢີ ແສງ ສົມແສງ ທ່ຽງນະໂລກ ໂສກະຫາຍ ຢາມາພານ ມານະຫາຍ ຢາມາບຽດ ວາມະເຢີ ຄວັນເຈົ້າມາແລ້ວ ໃຫ້ເຈົ້າມີອາຍຸຍືນນານ ມີໂລກາລັກ ໃຫ້ສັງທຳມະ ຄັນສຸດແລ້ວ ເພິ່ນກໍເອົາໃຫ້ ແລ້ວປະຕູໄຟນະ ໄປທຸກຄົນເລີຍ ມີແຕ່ໝໍ້ນະ ມາຄວນກັນ ໃຫ້ເພິ່ນ ໃຫ້ເພິ່ນ ໃຫ້ລູກຄ້າດ້ວຍ ໃຫ້ເພິ່ນເອົາໄປຕັ້ງກ່ອນ. ສວຍເດັກນ້ອຍໝົດແລ້ວມັນມາ. ໃຫ້ກວ່ານີ້ ໃຫ້ກວ່ານີ້. ຂອງຍາທ່ານໃໝ່ ບັກເພັດເຂົາເກັບປີ້ລົດມານຸ່ງມານັ່ງເບິ່ງໜ້າເຂົາ ແຕ່ອີ່ຕົນໄດ້ເອົາຂະໜົມໃຫ້ກິນແລ້ວມັນກໍຂຶ້ນ ເປັນໄດ້ຕົວນັ້ນເດ້. ເອົາຖ່າຍແມ່ຄົວກ່ອນ ຖ່າຍວິດີໂອໄດ້ນີ້ນະ. ແມ່ນ ເຫັນມັນຢູ່ຂ້າງທາງນະ. ແຊບ ມື້ນີ້ລາບງານມັດແຂນ. ອັນນີ້ສົງໄສເປັນແມ່ຄົວບໍ່ຈັກນີ້ນະ. ແມ່ນໆໆໆ. ບໍ່ຕ້ອງສົງໄສເພິ່ນກໍຮູ້. ເບິ່ງກໍຮູ້ວ່າ ເບິ່ງແວວຕາກໍຮູ້ເລີຍນີ້ນະ. ໄຟໄໝ້ໝໍ້ເລີຍ. ຂົ້ວລາບສຸກ ສຳລັບຜູ້ໃດບໍ່ມັກກິນດິບເນາະ.